ເອົາເນາະພີ່ນ້ອງ ເຊິ່ງບ່າວພອນກະໄດ້ມາເປີດຄລິບຕອນ 2 ທຸ່ມກວ່າໆ. ສຳລັບຄລິບນີ້ນະ ຊິພາພໍ່ແມ່ພີ່ນ້ອງເບິ່ງບັນຍາກາດບ່ອນທີ່ບ່າວພອນພັກໃນເວລາກາງຄືນ, ເຊິ່ງທີ່ຜ່ານມາກະເຄີຍພາພໍ່ແມ່ພີ່ນ້ອງເບິ່ງແຕ່ກາງເວັນເນາະພີ່ນ້ອງ ແລ້ວກະຕອນຝົນຕົກ. ກະຄືສຳລັບຄລິບນີ້ກະຊິພາມາເບິ່ງຕອນກາງຄືນເນາະພີ່ນ້ອງ ວ່າບໍລິເວນແຖວບ່ອນບ່າວພອນພັກນີ້ເປັນຈັ່ງໃດ. ຕອນນີ້ກະໄດ້ຍິນສຽງຂຽດຮ້ອງແຊວໆເນາະພີ່ນ້ອງ. ມື້ນີ້ກະຖືວ່າຝົນຕົກເນາະພີ່ນ້ອງ ຕົກແຮງໆເນາະ. ຕົກແຕ່ມື້ວານນີ້ ຕອນ 2 ທຸ່ມເຮົາກໍຢຸດເນາະພີ່ນ້ອງ. ຕອນທີ່ບ່າວພອນຖ່າຍທຳໃນຂະນະນີ້ນະ 2 ທຸ່ມໜ້ອຍໆເນາະພີ່ນ້ອງ. ຜູ້ຄົນກໍຄ່ອນຂ້າງຈະງຽບໄດ໋ ເພາະວ່າເສັ້ນທາງແຖວນີ້ນະ ຜ່ານບໍ່ໄດ້ເນາະພີ່ນ້ອງ ເພາະວ່າໃນຫັ້ນເປັນຂົວຈົມນ້ຳຫຼາຍ. ຖ້າວ່າບໍ່ມີໄຟຟ້ານີ້ ບ່າວພອນນີ້ຈະບໍ່ກ້າຢູ່ເດີພີ່ນ້ອງເອີຍ ເພາະວ່າມືດປ່າອ້ອມເບິດ. ຢູ່ດ້ານໜ້າບ່າວພອນກະກະທ່ອມບ່າວຫຼ້າ ກະຫ່າງກັນພໍສົມຄວນຢູ່. ກະຄືໃນກະທ່ອມຂອງບ່າວພອນນີ້ ໄຕ້ໄຟຢູ່ສາມດອກເນາະພີ່ນ້ອງ ກະຄືດອກນີ້ 60 ວັດ ດອກນັ້ນກະ 60 ວັດ ດອກນັ້ນ 60 ວັດ. ກະຖືວ່າໄຟບ່ອນບ່າວພອນໃຊ້ນີ້ມັນບໍ່ຄ່ອຍແຮງເນາະ ຖ້າມັນແຮງນີ້ມັນຈະສະຫວ່າງກວ່ານີ້ເນາະພີ່ນ້ອງ. ອັນນີ້ມັນຍັງບໍ່ເຕັມວັດເດ້ນີ້ ປະມານ 30 ວັດມັນໄຕ້ ແຕ່ຈິງໆແລ້ວຮອງຮັບນະ 60 ວັດ ດອກໄຟໂຕນີ້. ຊ່ວງທີ່ບ່າວພອນມາຢູ່ແລກໆນີ້ກະ ໂອ້ ກະຄ່ອນຂ້າງຈະຄິດຫຼາຍຢ່າງຢູ່ເນາະພີ່ນ້ອງ. ດຽວນີ້ກະເລີ້ງແລ້ວເນາະພີ່ນ້ອງ ເລີ່ມເລີ້ງແລ້ວ ກະຖືວ່າໂອເຄແຫຼະ ເພາະວ່າມີແຕ່ປ່າ ແຕ່ສັນຍານກະບໍ່ມີເນາະ. ຖ້າວ່ານະບ່ອນນີ້ໄຟຟ້າແຮງນີ້ ບ່າວພອນຈະເພີ່ມອີກດອກໄຟອີກເນາະພີ່ນ້ອງ ເອົາເປັນສີ່ດອກເນາະ ໃຫ້ມັນສະຫວ່າງໝົດ. ອັນນັ້ນກະເປັນກະທ່ອມຂອງບ່າວຫຼ້າ ກະທ່ອມບ່າວຫຼ້າເພິ່ນແຮ່ງບໍ່ໄດ້ໄຕ້ໄຟເລີຍພີ່ນ້ອງເອີຍ ມືດເລີຍ ເພິ່ນໄຕ້ສະເພາະໃນບ່ອນເພິ່ນນອນເອງ. ກະທ່ອມບ່າວຫຼ້າ. 3-4 ວັນມານີ້ເນາະພີ່ນ້ອງ ບ່າວພອນກະບໍ່ຄ່ອຍຢ້ານປານໃດເນາະ ເພາະວ່າມີຄົນງານທາງບ່າວຫຼ້າ ກະຄືເພິ່ນມານອນເປັນໝູ່ຫັ້ນເດເນາະພີ່ນ້ອງ. ກະຄືເພິ່ນມາອັນປູກຕົ້ນໄມ້ ມາເຮັດຮົ້ວຕົ້ນໄມ້ໃຫ້ບ່າວຫຼ້າຫັ້ນແຫຼະ. ແຕ່ທີແລກເພິ່ນວ່າຊິນອນກະທ່ອມບ່າວຫຼ້າ ແລ້ວບໍ່ມີບ່ອນນອນເນາະ ກະພໍດີເປັນກະທ່ອມບ່າວພອນແບບເກາະອອກມານອນໄດ້ສອງຄົນເນາະພີ່ນ້ອງ. ດຽວຊິໃຫ້ເບິ່ງເນາະ ນີ້ເດ້ ເພິ່ນກະນອນນີ້ແຫຼະ ກະຖືວ່າບໍ່ຢ້ານເນາະ ເພິ່ນນອນເປັນໝູ່ ເພິ່ນນອນໄດ້ປະມານ 4 ຫາ 5 ວັນແລ້ວນະພີ່ນ້ອງ. ກະດີແຕ່ວ່າບ່າວພອນເກາະອອກເນາະ ຖ້າຜູ້ໃດມານອນກະໄດ້ນະພີ່ນ້ອງ. ສົມມຸດວ່າຖ້າວ່າມີຢູທູບເບີ ຫຼືວ່າອັນ ຢ່າງເຊັ່ນສົມມຸດວ່າບ່າວນ້ອຍລາວຫາຍດີເນາະພີ່ນ້ອງ ກະສາມາດເອົາສັງກະສີມາຂັງ ແລ້ວເຮັດປະຕູເຂົ້າ ກະສາມາດນອນໄດ້ນະພີ່ນ້ອງ. ບ່ອນນີ້ກະຖືວ່າບ່າວພອນອອກແບບກະທ່ອມນີ້ກະຖືວ່າໄດ້ເລື່ອງເນາະພີ່ນ້ອງ ເພາະວ່າບ່າວພອນບໍ່ໄດ້ປິດເບິດເດ້ ກະຖືເຮັດເປັນເພີງແບບຊີ້ ແລ້ວກະເອົາຕຽງມານັ່ງຜູກເປນອນສະບາຍ ຫຼືວ່າຍາມຝົນກະຕາກເຄື່ອງຕາກຂອງ ໂອເຄເລີຍ. ບ່ອນນີ້ກະບ່ອນດັງໄຟ ຕາກເຄື່ອງກະໄດ້. ສ່ວນດອກໄຟອັນນີ້ນະ ບ່າວພອນເອົາມາແຕ່ເຮືອນເນາະພີ່ນ້ອງ ເຊິ່ງບ່າວພອນຊື້ຕັ້ງແຕ່ 2 ປີທີ່ແລ້ວ ອັນນີ້ນະ ກະເລີຍບໍ່ໄດ້ໃຊ້ໃນເຮືອນເນາະ ກະເລີຍເອົາມາເປີດເນາະພີ່ນ້ອງ ເອົາມາເປີດໃຫ້ມັນເປັນສີສັນຊື່ໆດອກ. ເຊິ່ງບ່າວພອນນະ ເລື່ອງໄຟນີ້ມັກຄວາມສະຫວ່າງ ມັນສະຫວ່າງເບິດ ແຕ່ອັນນີ້ຫາໄຟບໍ່ແຮງຊື່ໆເນາະພີ່ນ້ອງ ຖ້າໄຟແຮງມັນຈະສະຫວ່າງເພີ່ມກວ່ານີ້. ສ່ວນທາງເທິງອັນນັ້ນແມບໆ ກະເປັນໄຟຈະລາຈອນ ບ່າວພອນກະມາຕິດຊື່ໆ ເປັນໄຟໂຊລາເຊວວ່າຊັ້ນຊະ ກະເອົາມາແຕ່ເຮືອນຄືກັນເນາະພີ່ນ້ອງ. ບ່າວພອນຊື້ໄດ້ປະມານ 2 ປີ ຊື້ພ້ອມໄຟໂຕນີ້ແຫຼະ ໄຟມັນບໍ່ແຮງ ໄຟຕົກເນາະພີ່ນ້ອງ ມັນຈະມາມັບ ມາມັບ ມາມັບຢູ່. ຖ້າວ່າຍາມແລ້ງທ່ຽວໄປໄດ້ ລົດທ່ຽວຫຼາຍເນາະພີ່ນ້ອງ ບ່ອນນີ້. ອັນນີ້ກະລົດຊາວບ້ານ ເຮືອນເພິ່ນຢູ່ຫັ້ນຊື່ໆດອກ. ນີ້ໄຟຕົກພີ່ນ້ອງເອີຍ ມາມັບ ມາມັບຢູ່. ດຽວບ່າວພອນຈະເລົ່າເລື່ອງລາວທີ່ບ່າວພອນມາຢູ່ຕອນແລກໆເນາະພີ່ນ້ອງ. ກະຄືມາຢູ່ຕອນແລກໆນະ ໄດ້ໄຕ້ໄຟດອກດຽວ ແລະທີນີ້ແຫຼະບ່າວພອນນອນເນາະພີ່ນ້ອງ ນອນແລ້ວນອນບໍ່ຫຼັບມື້ແລກເນາະ. ຕອນມາຢູ່ແລກໆກະໄດ້ໄຫວ້ເຈົ້າທີ່ເຈົ້າທາງຢູ່ເນາະພີ່ນ້ອງ. ບ່າວພອນນອນມື້ແລກເນາະ ຈະເລົ່າໃຫ້ຟັງເນາະພີ່ນ້ອງ. ກະຮູ້ສຶກວ່າມີແນວມາກວນຫັ້ນນະພີ່ນ້ອງ ແບບຍ່າງອ້ອມກະທ່ອມວ່າຊັ້ນຊະ. ຍ່າງອ້ອມກະທ່ອມ ຍ່າງວຽນໄປວຽນມາ ວຽນໄປມາ ຈະເຂົ້າໄປຫາບ່າວພອນໃນກະທ່ອມຫັ້ນນະພີ່ນ້ອງ. ຕາມທີ່ບ່າວພອນເບິ່ງນີ້ ຮູ້ສຶກວ່າເປັນຜູ້ຍິງໃສ່ຊຸດຂາວ ຍ່າງອ້ອມກະທ່ອມ ອ້ອມໄປມາ ອ້ອມໄປມາ ຈະເຂົ້າໄປຫາບ່າວພອນນະພີ່ນ້ອງ. ແລ້ວທີນີ້ແຫຼະ ບ່າວພອນນະຍັງບໍ່ທັນຕື່ນ ຄ້າຍໆແບບນອນຈົມມິ່ງໆໄປນະ ນອນຈົມມິ່ງໆໄປນະ. ແລ້ວບ່າວພອນກໍໄດ້ຍິນສຽງເຄາະອ້ອມກະທ່ອມບ່າວພອນ ເຄາະຮອບເບິດ. ແລ້ວທີນີ້ໃນຄວາມຝັນນະ ອັນນີ້ຄືຝັນນະພີ່ນ້ອງ ແລ້ວກໍໃນຄວາມຝັນນະ ແລ້ວກໍມີບ່າວຫຼ້າ ບ່າວຫຼ້າຍ່າງມາ. ເຫດຜົນທີ່ບ່າວຫຼ້າຍ່າງມາ ກໍລາວໄດ້ຍິນສຽງຫັ້ນແຫຼະ ລາວວ່າພາກັນເຮັດອີ່ຫຍັງສຽງຕຶ້ມໆຕ່ຳໆ ລາວກໍເລີຍຍ່າງມາ. ແລ້ວທີນີ້ແຫຼະ ບ່າວຫຼ້າຍ່າງມາແລ້ວ ບ່າວພອນຫັ້ນລັອກຢູ່ຂ້າງໃນເນາະພີ່ນ້ອງ ລັອກຢູ່. ແຕ່ທີນີ້ແຫຼະ ບ່າວພອນຄິດວ່າ ເອົ້າ ບ່າວຫຼ້າຄືເຂົ້າມາໃນກະທ່ອມໄດ້ ອີ່ຫຍັງປະມານ. ບ່າວພອນຄິດວ່າບໍ່ແມ່ນແລ້ວລະ ບໍ່ແມ່ນບ່າວຫຼ້າແລ້ວລະ ຢ້ານເປັນຢ່າງອື່ນ ກໍເລີຍສະເດີດຂຶ້ນມາ ກໍເລີຍຮູ້ເມື່ອຂຶ້ນມາວ່າ ອໍ ຝັນເນາະພີ່ນ້ອງ. ຄ້າຍໆແບບບວກກັບຝັນ ຄ້າຍໆແບບມີແນວມາເຕັງໜ້າເອິກຫັ້ນແຫຼະເນາະ. ເວົ້າງ່າຍໆຄືບ່າວຫຼ້າມາເອີ້ນ ຈັ່ງໄດ້ຮູ້ເມື່ອຂຶ້ນຫັ້ນນະພີ່ນ້ອງ ຕອນແລກໆທີ່ມາຢູ່ໃໝ່ໆຫັ້ນນະ. ຊຶ່ງຕອນແລກໆ ບ່າວພອນມາຢູ່ໃໝ່ໆ ກໍໄດ້ຂໍເຈົ້າທີ່ເຈົ້າທາງຄືກັນນະພີ່ນ້ອງ ແຕ່ວ່າຍັງບໍ່ລືມເດ້ ມາຢູ່ແລກໆ. ຢູ່ຕໍ່ໄປກໍຖືວ່າງຽບນະພີ່ນ້ອງ ກໍຖືວ່າງຽບສະຫງົບດີ. ມີທັງອ້າຍເພິ່ນມານອນ ເພິ່ນບໍ່ໄດ້ຢ້ານເນາະພີ່ນ້ອງ ເພາະວ່າປ້າເພິ່ນກໍເຄີຍນອນມາແລ້ວນີ້. ເຊິ່ງຫຼາຍໆຄົນກໍວ່າ ບ່າວພອນ ຢູ່ແຖວນັ້ນເປັນຈັ່ງໃດວະເນາະ ບໍ່ຢ້ານບໍ່ ຈັ່ງຊັ້ນຈັ່ງຊີ້ ຄົນໃນໝູ່ບ້ານນີ້ນະພີ່ນ້ອງ. ບ່າວພອນກໍວ່າ ກໍບໍ່ປານໃດ ເພາະວ່າບ່າວພອນນະຢູ່ໄດ້ນຳດອກໄຟນະພີ່ນ້ອງ. ຖ້າວັນມືດນີ້ບໍ່ກ້າຍ່າງໄປຊີ້ໄດ໋. ອັນນີ້ມັນສະຫວ່າງເນາະ ມັນສະຫວ່າງ ກໍເລີຍອັນນັ້ນນະ ກໍເລີຍບໍ່ຢ້ານປານໃດ. ຊ່ວງຢູ່ຜູ້ດຽວຕອນອ້າຍຍັງບໍ່ມາກໍບໍ່ໄດ້ຢ້ານປານໃດເນາະພີ່ນ້ອງ ມັນສະຫວ່າງ. ກັບອີກຢ່າງກໍເລື່ອງແລ້ວ ບ່າວພອນມາຢູ່ນີ້ປະມານໜ້າຈະຊິເຂົ້າ 2 ເດືອນແລ້ວ ຫຼືວ່າ 2 ເດືອນນີ້ແຫຼະ. ຖ້າວ່າໃນກະທ່ອມບ່າວພອນຢູ່ນະ ມີຮົ້ວນະພີ່ນ້ອງ ມີຮົ້ວອັດອີກທີນະ ກະແຮ່ງຊິແບບປອດໄພຂຶ້ນ. ມີຮົ້ວ ມີຕາໜ່າງອ້ອມຄືເຮືອນອ້າຍແກ້ວນີ້ ແຮ່ງຊິໂອເຄເລີຍ. ແລ້ວກະມີ FC ຫຼາຍໆທ່ານເນາະ ທີ່ຍັງບໍ່ເຂົ້າໃຈເນາະພີ່ນ້ອງ. ບາງຄົນກໍວ່າ ບ່າວພອນ ເຈົ້າໄປຢູ່ທີ່ດິນຂອງໃຜເນາະ? ເຊິ່ງບ່າວພອນກໍຊິໄດ້ຕອບໃນຄລິບນີ້ເລີຍເນາະພີ່ນ້ອງ. ກໍຄືທີ່ດິນບ່ອນບ່າວພອນມາຢູ່ນະ ເປັນທີ່ດິນມູນມັງຂອງບ່າວຫຼ້າເນາະພີ່ນ້ອງ. ກໍຄືພໍ່ຂອງບ່າວຫຼ້ານະ ເປັນຄົນບ້ານນີ້ແຫຼະ ເປັນຄົນບ້ານລຳທວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ສ່ວນແມ່ລາວນະເປັນຄົນບ້ານຫົວເມືອງ ແກ້ງກອກນັ້ນເອງເນາະພີ່ນ້ອງ. ເຊິ່ງແກ້ງກອກກັບໝູ່ບ້ານນີ້ກໍຫ່າງກັນປະມານ 70-80 ກິໂລເນາະພີ່ນ້ອງ. ລາວກໍເລີຍມີດິນມູນ ແລ້ວກໍເລີຍມາຕັ້ງຢູ່ນີ້ນະພີ່ນ້ອງ. ແລ້ວກໍມີ FC ຫຼາຍໆທ່ານກໍຄອມເມັນມາບອກວ່າ ບ່າວພອນ ເຈົ້າຄືມາຢູ່ແບບນີ້ ແຕ່ກີ້ເຈົ້າຄືບໍ່ເຫັນມາຢູ່ແບບນີ້ ເກີດອີ່ຫຍັງຂຶ້ນເນາະ? FC ບາງຄົນກໍຖາມມາ ເພິ່ນຍັງບໍ່ຮູ້ເນາະພີ່ນ້ອງ. ບໍ່ໄດ້ເກີດຫຍັງຂຶ້ນເນາະພີ່ນ້ອງ ເພາະວ່າຈາກນີ້ໄປຫາບ້ານຂອງບ່າວພອນນະ ມັນໄກເນາະ 120 ກວ່າກິໂລເນາະພີ່ນ້ອງ ຖ້າໄປທາງລັດ. ຖ້າໄປທາງອ້ອມກະ 150 ກວ່າກິໂລເນາະພີ່ນ້ອງ. ກະຄືບ່າວພອນມາຖ່າຍຄລິບຢູ່ເຂດທີ່ນີ້ ຖ້າວ່າຊິທ່ຽວໄປທ່ຽວມານີ້ ມັນກະບໍ່ໄຫວເນາະພີ່ນ້ອງ ໄລຍະທາງມັນໄກເນາະ. ບ່າວພອນກະເລີຍມາຈຳເປັນຕ້ອງປຸກກະທ່ອມ ແລ້ວກະມາເຮັດພາລະກິດຢູ່ທີ່ນີ້ ວຽກໜ້າທີ່ຢູ່ທີ່ນີ້ນະພີ່ນ້ອງ ກໍເລີຍມາປຸກກະທ່ອມຢູ່ແບບນີ້ເນາະ. ບ່າວພອນກັບບ້ານກໍເດືອນໜຶ່ງສອງຫາສາມຄັ້ງເມືອເນາະ ກໍຄືມີວຽກຈັ່ງເມືອວ່າຊັ້ນຊະ. ຖ້າບໍ່ໄດ້ມີວຽກກໍບໍ່ໄດ້ເມືອເນາະ ບາງທີກໍເມືອຢາມບ້ານຢາມຊ່ອງຊື່ໆດອກ. ເຊິ່ງທາງບ່າວພອນນະໄດ້ມາຢູ່ເຂດທີ່ນີ້ນະ 1 ປີກວ່າໆແລ້ວນະພີ່ນ້ອງ 1 ປີປະມານ 2 ຫາ 3 ເດືອນແລ້ວ ມາຢູ່ເຂດທີ່ນີ້ຫັ້ນນະເນາະ. ບ່າວພອນຄິດວ່າໜ້າຈະຢູ່ທີ່ນີ້ເຫິງເນາະພີ່ນ້ອງ ແລະ ບ່າວພອນຄິດວ່າຕົກແລ້ງມານີ້ ອັນນີ້ຄືໃນຄວາມຄິດຂອງບ່າວພອນເນາະ ກໍວ່າຈະໄປຫາທີ່ທາງທີ່ມັນມີສັນຍານວ່າຊັ້ນຊະ ທີ່ມັນມີສັນຍານ ແລ້ວກະມີໄຟຟ້າທີ່ແຮງນະພີ່ນ້ອງ. ອັນນີ້ຄືໃນຄວາມຄິດ ແບບວ່ານັ້ນແຫຼະ ກໍວ່າຈະຫາທີ່ທາງໄປຢູ່ທີ່ບ່ອນມັນມີສັນຍານ ມັນສະດວກເດ້ ເພາະວ່າວຽກງານບ່າວພອນນີ້ມັນກ່ຽວກັບອິນເຕີເນັດນະພີ່ນ້ອງ ການໃຊ້ອິນເຕີເນັດຫັ້ນນະເນາະ ການໃຊ້ອິນເຕີເນັດ ອັບຄລິບນັ້ນນີ້ຫັ້ນແຫຼະເນາະ. ອັນນີ້ຄືແລ້ວເລື່ອງເນາະ ເວລາບ່າວພອນຈະອັບຄລິບ ຄລິບກໍຄືຕອນທີ່ບ່າວພອນຖ່າຍທຳໃນຂະນະນີ້ ກໍຕ້ອງໄປອັບຢູ່ພຸ້ນ ເຊິ່ງຈາກກະທ່ອມບ່າວພອນໄປຫາພຸ້ນ 1 ກິໂລນະພີ່ນ້ອງ ກໍຕ້ອງແລ່ນລົດໄປພຸ້ນ ອັບຢູ່ພຸ້ນ ອັບແລ້ວກໍແລ່ນມານະພີ່ນ້ອງ ທາງເປື້ອນກໍແລ່ນໄປນະ ກໍເລີຍວ່າມັນຍາກ ບໍ່ມີສັນຍານເນາະ. ແຕ່ວ່າກະທ່ອມບ່າວຫຼ້ານະ ກະທ່ອມຂອງເພິ່ນນະພໍມີສັນຍານເນາະພີ່ນ້ອງ ເພາະວ່າຢູ່ຈຸດນະມັນຢາກສູງແດ່ຈັກໜ້ອຍໜຶ່ງເນາະ ແຕ່ບ່າວພອນມັນຫຼຸບບໍ່ມີນະພີ່ນ້ອງ. ກໍມີແຕ່ວ່າຕົກແລງນີ້ບ່າວພອນກໍຊິຫາເບິ່ງເນາະພີ່ນ້ອງ ຫາເບິ່ງທີ່ທາງກ່ອນວ່າຊິປຸກບ່ອນໃດເນາະ ບາງທີກໍອາດຈະໄປຢູ່ບ່ອນນັ້ນເນາະພີ່ນ້ອງ ລອງເບິ່ງຂະຫຍັບໄປໃກ້ເຮືອນແມ່ນ້ອງໄກ່ທອງຫັ້ນນະ ເພື່ອວ່າມັນມີສັນຍານ. ເຊິ່ງຄລິບກ່ອນໆ ບ່າວພອນກໍໄດ້ສອບຖາມເພິ່ນວ່າມີສັນຍານບ່ອນນັ້ນເນາະ ເພິ່ນວ່າຢູ່ໃກ້ແມ່ນ້ອງໄກ່ທອງ ຄົນລະຟາກຮົ້ວ ແຕ່ວ່າເປັນດິນທາງພີ່ນ້ອງບ່າວຫຼ້າຄືກັນນັ້ນແຫຼະເນາະ. ເອົາ ພີ່ນ້ອງເອີຍ ສະຫຼັບເປັນກ້ອງຫຼັງກ່ອນເນາະ ຊິພາເບິ່ງໂຕກະທ່ອມຊັດໆກ່ອນພີ່ນ້ອງເອີຍ. ດີແຕ່ວ່າບ່າວພອນເກາະອອກໂຕນີ້ເນາະພີ່ນ້ອງ ນີ້ ເກາະກະເທີບໂຕນີ້ອອກມາ ເຊິ່ງສັງກະສີເກົ່າທີ່ຮື້ຈາກຫັ້ນແລ້ວເນາະພີ່ນ້ອງ ທີ່ຮື້ອອກ ແລ້ວມາເຮັດແບບນີ້ ກໍຖືວ່າໄດ້ໃຊ້ປະໂຫຍດນຳເນາະ. ມີຄົນງານມາລາມາພັກ ເພິ່ນມາອັນປູກຕົ້ນມ່ວງ ເຮັດຮົ້ວໝາກມ່ວງໝາກຫຍັງຫັ້ນແຫຼະເນາະພີ່ນ້ອງ ເພິ່ນກໍມານອນໄດ້ 4 ຫາ 5 ວັນແລ້ວເດ້ ເພິ່ນກໍໄດ້. ເຊິ່ງຜ້າຫົ່ມໂຕນີ້ບ່າວພອນກະຖິ້ມນະ ກໍເລີຍເອົາມາຂັງ ເພິ່ນກໍນອນເນາະ ກໍພໍດີເພິ່ນນອນເປັນໝູ່ເນາະພີ່ນ້ອງ ກະອຸ່ນນຳເພິ່ນນີ້ແຫຼະ. ເພິ່ນນະເປັນຄົນແບບບໍ່ມີລູກບໍ່ມີເມຍເນາະພີ່ນ້ອງ ເພິ່ນມາຫາຮັບຈ້າງແຖວເຂດແຖວນີ້ ຜູ້ໃດຈ້າງເພິ່ນກໍໄປເນາະ ຜູ້ໃດຈ້າງເພິ່ນກໍໄປ. ອັນນີ້ເປັນດ້ານຫຼັງພີ່ນ້ອງເອີຍ ເຊິ່ງມື້ວັນກ່ອນທາງບ່າວພອນກະໃຫ້ເພິ່ນບັກຕົ້ນຕິ້ວນີ້ອອກສອງຕົ້ນ ຕະກີ້ມັນງ່າມັນຟາດມານີ້ເນາະ ເວລາອັນໃບອັນໄມ້ ອັນນ້ຳຝົນມັນຄ້າງໃນໃບໄມ້ ສຽງດັງຕະຕັ້ມຕະຕັ້ມ ມັນຫຼົ່ນລົງມາໃສ່ສັງກະສີ ນອນກໍບໍ່ຫຼັບ ກໍເລີຍບັກອອກນີ້ເນາະ. ອັນນີ້ດ້ານຫຼັງເນາະພີ່ນ້ອງ ດ້ານຫຼັງນີ້ມືດຕື້ໆເດ້. ເປັນໜອງດ້ານຫຼັງ ໜອງທີ່ເພິ່ນດຸດອອກມາຊ່ວງນັ້ນ. ເຊິ່ງຕອນແມງເມົາອອກນະ ລັກໄລ່ສຽງໄກ່ ໄກ່ເຮືອນຫຼັງນະເນາະພີ່ນ້ອງ ເພິ່ນມາກິນອັນແມງເມົາສັບເກິກໆໆ ຕື່ນຂ້ອຍກໍໄດ້ນີ້ ເພິ່ນກໍນອນບໍ່ໄດ້ ແຕ່ໃສ່ເພິ່ນເມື່ອຍເຮັດວຽກເນາະ ນອນຫຼັບປຸຍເລີຍເພິ່ນ. ດີແຕ່ມີມຸ້ງ ຍຸງຫຼາຍເດ້ພີ່ນ້ອງເອີຍ ມຸ້ງນີ້ ໄດ້ຍ້ອນກະເທີບຂອງບ່າວພອນນີ້. ທີແລກບ່າວພອນເຮັດບ່ອນຕາກເຄື່ອງ ກໍເລີຍເກາະອອກມາ ເກາະອອກມາ. ເຊິ່ງການຕໍ່ເຕີມກະທ່ອມນີ້ກໍ ໂອ້ ໃຊ້ເງິນຫຼາຍເຕີບພີ່ນ້ອງເອີຍ. ຕໍ່ໂຕນີ້ອອກມາກະເປັນລ້ານພຸ້ນເດ້ ຕໍ່ໂຕນີ້ອອກມາ ແລ້ວກະເຮັດບ່ອນນັ້ນນຳເນາະ. ບ່າວພອນຈົນສະຫຼະໝວກ ໝວກອັນນີ້ເນາະພີ່ນ້ອງ. ເວລາບ່າວພອນຈະອັບຄລິບຫັ້ນນະ ຖ້າວ່າກາງເວັນ ຫຼືວ່າບ່າວພອນບໍ່ໄດ້ໄປອັບຄລິບຢູ່ຂ້າງນອກເນາະ ກະເອົາໂທລະສັບໃສ່ນີ້ພີ່ນ້ອງເອີຍ. ເອົາໂທລະສັບໃສ່ນີ້ກະດຶງເຊືອກຂຶ້ນ ນີ້ເດ້ນີ້ ດຶງເຊືອກຂຶ້ນພຸ້ນ ປາຍໄມ້ໄຜ່ພຸ້ນນະພີ່ນ້ອງ. ແຕ່ກະເຫິງເດ້ ປະມານ 3 ຊົ່ວໂມງເພື່ອຈະເຕັມຄລິບໜຶ່ງເນາະພີ່ນ້ອງ. ຖ້າເຮົາໄປພຸ້ນປະມານຊົ່ວໂມງໜຶ່ງ ຖ້າບ່າວພອນບໍ່ມີເວລາໄປພຸ້ນກະໃສ່ໂຕນີ້ດຶງຂຶ້ນເນາະ. ຈົນສະຫຼະໝວກທີ່ອັນທີ່ບ່າວພອນມັກໃສ່ນີ້ ແລ້ວກໍດຶງຂຶ້ນໄປ 3 ຊົ່ວໂມງ ຄລິບ 20 ກວ່ານາທີ ຖ້າໄປພຸ້ນຊົ່ວໂມງໜຶ່ງເນາະ. ເອົາ ດຽວພາແວະເບິ່ງຂ້າງໃນກ່ອນພີ່ນ້ອງເອີຍ. ນີ້ແຫຼະ ຂ້າງໃນກໍເອົາລົດຈັກເຂົ້າໃນເນາະ. ແຄບພີ່ນ້ອງນີ້ 3 ຄູນ 3 ແມັດນີ້ແຫຼະ ກະທ່ອມບ່າວພອນເນາະ. ຖ້າໄດ້ປະມານສັກ 4 ຄູນ 5 ນີ້ກຳລັງດີນະພີ່ນ້ອງ. ເບິ່ງແດ່ ເຄື່ອງກໍຄ່ອນຂ້າງຈະຫຼາຍ ຮົກນີ້ເດີພີ່ນ້ອງ ເພາະບໍ່ມີບ່ອນໄວ້ ກະທ່ອມມັນນ້ອຍນີ້. ຫ້ອຍກຳໆ ອຸປະກອນກໍຄ່ອນຂ້າງຈະຫຼາຍ. ອັນນີ້ກໍເປັນພວກງວຍເນາະ. ແຕ່ກະກະທ່ອມບ່າວພອນນີ້ກະ ຫຼັງຈາກປ່ຽນສັງກະສີໃໝ່ກະຮົ່ວຕົງນີ້ເນາະພີ່ນ້ອງ ຮົ່ວບ່ອນນີ້. ຮົ່ວແລ້ວນ້ຳມັນກໍໄຫຼມາຕາມໄມ້ ແລ້ວກໍຢອດລົງນີ້ເນາະ. ນີ້ເດ້ ຢອດລົງນີ້. ແຕ່ກ່ອນ ໂອ້ ບໍ່ຢາກຈະເວົ້າເນາະພີ່ນ້ອງ ຕອນທີ່ຍັງບໍ່ທັນໄດ້ປ່ຽນນະ ເຕັມເບິດ ຮົ່ວຢ່າງຢາຍ. ພໍດີທາງເອື້ອຍລິຊາເພິ່ນສະໜັບສະໜູນສັງກະສີ 15 ແຜ່ນ ແລ້ວກະຕະປູ 2 ກິໂລນະພີ່ນ້ອງ ຈຶ່ງໄດ້ປ່ຽນ ຈຶ່ງໄດ້ໂອເຄແດ່. ແລ້ວກະເຕັນໂຕນີ້ແຫຼະທີ່ຊ່ອຍບ່າວພອນໄວ້ເນາະ. ຖ້າແມ່ນບໍ່ມີເຕັນອັນນີ້ ຊ່ວງນັ້ນນະນອນກໍບໍ່ໄດ້. ແລ້ວກະຊ່ວງທີ່ບ່າວພອນກັບບ້ານນະ ນ້ຳຍ້ອຍລົງມາ ນ້ຳຢູ່ໃນເຕັນ ເກືອບເຕັນຫັກນະພີ່ນ້ອງ ລົງມາພີ້ແຫຼະ. ອັນນີ້ເປັນບ່ອນນອນ ບ່ອນນອນກໍຄ່ອນຂ້າງຈະແຄບພີ່ນ້ອງເອີຍ. ເຕັນອັນນີ້ 5 ຟຸດ 5 ຫຼື 6 ນີ້ແຫຼະ ແຕ່ວ່າຕຽງມັນຢາກນ້ອຍໂພດ. ນີ້ ບ່ອນນອນກໍໄດ້ ເຕັນມັນເລີຍນະພີ່ນ້ອງ ມັນເລີຍໂພດ ຕຽງຢາກນ້ອຍໂພດເນາະ. ເຊິ່ງບ່າວພອນກໍຢາກໄດ້ຕຽງໃໝ່ຢູ່ ຫັ້ນຍັງບໍ່ມີເງິນເນາະ ເພາະວ່າຕຽງອັນນີ້ຄືຈັ່ງວ່າປະມານ 7-8 ແສນພຸ້ນແຫຼະ. ຖ້າວ່າໄດ້ໃຫຍ່ອອກມາປະມານນີ້ ໃຫ້ມັນເຫຼືອເຕັນນີ້ໂອເຄ. ອັນນີ້ນອນບາງທີກະບໍ່ຢາກວິດປານໃດ. ຢາກແຄບ 3 ຄູນ 3 ແມັດນະພີ່ນ້ອງ. ຖ້າວ່າບ່າວພອນມີທີ່ດິນບ່ອນໃໝ່ ຖ້າສົມມຸດວ່າຊິຕັ້ງບ່ອນໃໝ່ ກໍຊິເຮັດປະມານສັກ 4 ຄູນ 5 ນະພີ່ນ້ອງ. ອັນນີ້ກໍເປັນໝາເນາະ ເຊິ່ງໝາຈັກມາທາງໃດນະພີ່ນ້ອງ ບໍ່ຮູ້ ເພິ່ນມັກຈະມານອນນີ້. ເຊິ່ງຕອນເຊົ້າບ່າວພອນກໍເອົາເຂົ້າເຢັນໃຫ້ເພິ່ນກິນຢູ່ສອງໂຕນີ້ ໝາ ເພາະວ່າບ່ອນນີ້ມັນອຸ່ນເດ້ພີ່ນ້ອງ ເພາະວ່າມັນບໍ່ຄ່ອຍໄດ້ປຽກເປຍເນາະ ແລ້ວມັນມັກມານອນໝາ ເພາະວ່າມັນບໍ່ໄດ້ຊື້ນເນາະ. ວັນນີ້ບ່າວພອນຍົກສູງຂຶ້ນມາເດ້ ມັນມັກມານອນ. ຊ່ວງແລງໆ ບ່າວພອນກໍກິນມາມ່ານີ້ ກິນບໍ່ເບິດເນາະພີ່ນ້ອງ. ອັນນີ້ເປັນເຄື່ອງປຸງອາຫານ ຫ້ອຍຢູ່ຂ້າງນອກ ແລ້ວຍັງແຕ່ບໍ່ມີແຕ່ໂຕະໂຕນີ້. ຖ້າມີໂຕະແບບຕ່ຳວາງຖ້ວຍບ່ວງກໍໂອເຄ. ອັນນີ້ບ່າວພອນມາກິນໄດ້ນີ້ເນາະພີ່ນ້ອງ ກະລະມັງແຕກ ກະລະມັງທີ່ຊື້ແລ້ວມັນແຕກ ແລ້ວບ່າວພອນກໍເກັບມາ ແລ້ວກະເອົາໄວ້ວາງຖ້ວຍ ກໍບໍ່ສະດວກປານໃດ ມັນເບົາ ມັນຢາກລົ້ມ. ຖ້າມີໂຕະຍາວໆ ກິນເຂົ້າສະດວກຢູ່. ອັນນີ້ກໍຊິເປັນຕຽງເນາະ ຕຽງກໍເພິ່ງຈະໄດ້ໄມ້ມາໃສ່ເນາະພີ່ນ້ອງ. ຜູ້ມາເຮັດເພິ່ນກະມາເຮັດແລ້ວປະມານອາທິດກວ່າໆນີ້ແຫຼະ ແປ້ນເຈັດແຜ່ນເອົາມາໃສ່ ພໍໄດ້ວາງ. ອັນນີ້ກໍຍັງບໍ່ທັນໄດ້ໃຫ້ເງິນເພິ່ນເນາະພີ່ນ້ອງ ໂຕນີ້ຍັງບໍ່ທັນໄດ້ໃຫ້ເງິນເພິ່ນ. ນີ້ເປັນບ່ອນອາບນ້ຳ. ໂອເຄເນາະພີ່ນ້ອງ ເຊິ່ງສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກະເປັນຄລິບພາມາເບິ່ງບັນຍາກາດຕອນກາງຄືນ ບ່ອນທີ່ບ່າວພອນພັກເຊົາເນາະ ຫຼືວ່າກະທ່ອມບ່າວພອນນັ້ນເອງເນາະພີ່ນ້ອງ ກະປະມານນີ້ເນາະ. ເຊິ່ງບັນຍາກາດກໍຖືວ່າງຽບສະຫງົບດີເນາະພີ່ນ້ອງ ແລ້ວກໍມີລົມພັດວີໆ ແລ້ວກໍມີສຽງຂຽດຮ້ອງແຊວໆເນາະ. ເຊິ່ງຖ້າວ່າເດິກໆດື່ນໆນີ້ ບ່າວພອນກະ ຖ້າວ່າອ້າຍເພິ່ນບໍ່ມານອນເປັນໝູ່ ຫຼືວ່າເພິ່ນບໍ່ໄດ້ມານອນນີ້ ບ່າວພອນກໍຈະບໍ່ກ້າອອກເລີຍພີ່ນ້ອງເອີຍ. ຖ້າວ່າປວດຖ່າຍປວດຫຍັງກໍຈຳເປັນຕ້ອງໄດ້ອອກຫັ້ນແຫຼະເນາະພີ່ນ້ອງ. ເພາະບັນຍາກາດນີ້ວ້າເຫວ່ເລີຍພີ່ນ້ອງເອີຍ ມັນງຽບ ແລ້ວກະປ່າມົງປ່າໄມ້ນີ້ກະຄືງຽບເນາະ ເວົ້າມັນມັກໜາວແຕກ ບ່າວພອນກໍໄດ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ກໍມີແຕ່ວ່າຕິດຕາມ EP ຕໍ່ໄປເນາະ. ຈັ່ງໃດຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ທັງຫຼາຍທີ່ເບິ່ງຄລິບບ່າວພອນໃນຂະນະນີ້ ກໍເປັນກຳລັງໃຈໃຫ້ບ່າວພອນແດ່ເດີເນາະພີ່ນ້ອງເນາະ ໂດຍການກົດໄລ້ ກົດຕິດຕາມເນາະພີ່ນ້ອງ ແລ້ວກໍເບິ່ງໂຄສະນາໃຫ້ທາງບ່າວພອນນຳເນາະ ເພື່ອເປັນການສະໜັບສະໜູນລະເລັກລະໜ້ອຍເນາະພີ່ນ້ອງ. ກໍບໍ່ໄດ້ໄດ້ຫຼວງຫຼາຍດອກ. ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນເນາະພີ່ນ້ອງ ທາງແມ່ຕູ້ເນາະ ທີ່ສະໜັບສະໜູນເຂົ້າສານບາງຊ່ວງທິດຫຼັງເນາະພີ່ນ້ອງ ເຂົ້າສານໜຶ່ງກະສອບ ແລ້ວກະມື້ວັນກ່ອນເພິ່ນກະສະໜັບສະໜູນເລື່ອງຄ່ານ້ຳມັນເນາະ. ຈັ່ງໃດກໍຂອບບຸນຂອບຄຸນເພິ່ນຫຼາຍໆເນາະພີ່ນ້ອງ. ເຊິ່ງຖ້າວ່າບ່າວພອນບໍ່ມີເພິ່ນ ຫຼືວ່າເພິ່ນບໍ່ຍື່ນມືເຂົ້າມາຊ່ວຍນີ້ ຖືວ່າ ບ່າວພອນນີ້ກໍຖືວ່າແຍ່ເດ້ພີ່ນ້ອງເອີຍ ຖືວ່າແຍ່ເລີຍເນາະ. ກໍດີແຕ່ວ່າທາງແມ່ຕູ້ເພິ່ນຄິດເຫັນເນາະ ເພິ່ນກໍຍື່ນມືເຂົ້າມາຊ່ອຍເນາະພີ່ນ້ອງ ພໍໄດ້ບັນເທົາບ່າວພອນກໍໄດ້ເນາະ. ຊ່ວງນີ້ບ່າວພອນກະນີ້ແຫຼະ ເວົ້າເລື່ອງເງິນເລື່ອງຄຳມັນກະຂາດເຂີນເນາະພີ່ນ້ອງ ເພິ່ນຍື່ນມືເຂົ້າມາຊ່ອຍບ່າວພອນກະຖືວ່າລອດພາຍໃນເດືອນນັ້ນເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ໂອກາດໜ້າມາພໍ້ກັນໃໝ່ເນາະ. ຖ້າວ່າໂອກາດໜ້າ ໂອກາດໃນ ຖ້າວ່າບ່າວພອນມີໂອກາດກໍຈະຖ່າຍບັນຍາກາດແບບຊີ້ໃຫ້ເບິ່ງອີກຕາມເຄີຍເນາະ. ເອົາ ພີ່ນ້ອງເອີຍ ໄປກ່ອນເດີ ສະບາຍດີ ແລະ ສະຫວັດດີ.